ພີ່ນ້ອງ ຕໍ່ຈາກຄລິບທີ່ແລ້ວ ເຮັດຫຍັງບາດນີ້? ອະນາໄມກ່ອນ ອະນາໄມແລ້ວກໍຂັດໃຫ້ມັນກ້ຽງ ຕ້ອງໃຫ້ມັນສະອາດເລີຍເຫລອ? ເອີ ໃຫ້ມັນກ້ຽງ ມັນບໍ່ເປັນກະປິກະປິ. ພໍສະອາດແລ້ວ ແລ້ວກໍເອົາອັນນັ້ນມາທາໃສ່ໃໝ່ ເອົາແກ່ນໄມ້ຕອກເຂົ້າ ໂຕລະບີທາໃສ່ແກ່ນໄມ້ຕອກ ເອົາແຟັບລ້າງເລີຍເນາະພີ່ນ້ອງ ທັງແຟັບທັງນ້ຳມັນ. ພໍມັນມ້າງແລ້ວຮຽບຮ້ອຍ ແລ້ວກະທຳຄວາມສະອາດເນາະ ເພາະວ່າຈໍລະບີນະ ມັນເປັນຈໍລະບີທີ່ດົນແລ້ວແມ່ນບໍ່? ມັນຕາຍ ເອີ ມັນໃຊ້ການບໍ່ໄດ້ແລ້ວ ມັນຝືດບໍ? ມັນຕາຍແລ້ວ ມັນຝືດ ເອີຍ ມັນຕາຍ ເປັນຈໍລະບີ ມັນຕ້ອງເອົາຕົວໃໝ່ໃສ່ ຕາຍເລີຍ ເອີ ແກ່ນມັນບໍ່ໃຊ້ງານຍາກຄື ແມ່ນ ມັນເບິດຄຸນນະພາບແລ້ວ ແມ່ນ ມັນກໍເລີຍກັດ ມັນກໍລ້າງອອກກ່ອນ ລ້າງແລ້ວກໍຂັດນີ້ໃຫ້ມັນສະອາດ ໂຕລະ 500 ບາດ. ຫຶ ອີ່ຫຍັງນີ້ນະ? ເຫຼັກສະຫຼັກ ໃສ່ສະຫຼັກ ຕອກຂັດອັນນີ້ເດ້ ຕອກນີ້ໄດ້ໃສ່ໄດ້ ຕົວເກົ່ານະຫັກບໍ ຫຼືແນວໃດ? ຈູດອອກ ມັນແຕກອອກບໍ່ໄດ້ ມັນອອກບໍ່ໄດ້ ຈູດອອກເດ້. ໄດ້ໂລໜຶ່ງ ຖ້າແຕ່ຊື້ພວກອາໄຫຼ່ອັນນີ້ກໍເບິດໄປເທົ່າໃດລະ? ປະມານ 5,000 ປາຍ ປະມານ 5,000 ປາຍລະພີ່ນ້ອງ. ເກືອບ 6,000 ເຖົ້າແກ່ຈຸກໆເລີຍ ເຖົ້າແກ່ຈຸກເລີຍພີ່ນ້ອງເອີຍ. ເພາະວ່າລົດໃຫຍ່ເນາະພີ່ນ້ອງ ອີ່ຫຍັງກໍຄືແບບວ່າລາຄາມັນກໍຈະແພງຂຶ້ນເນາະ. ສະຕຸກແບບວ່າພໍມາຮູ້ຂ່າວແລ້ວວ່າໂຕຈຸກຢູ່ເດ້ ແບບວ່າລາຄາມັນແບບວ່າຊື້ອີ່ຫຍັງແຕ່ລະຢ່າງນະ ລາຄາແພງໆ ພີ່ນ້ອງເອີຍ. ຄຳວ່າລົດໃຫຍ່ເນາະ ເຄີຍໃຊ້ແຕ່ມໍໄຊ ມໍໄຊນະ ຂະໜາດແຄ່ມໍໄຊນະ ຍັງຄິດວ່າແພງແລ້ວພີ່ນ້ອງ. ພໍມາເຈີ ທຳມະດານະ ເອີ ພໍມາເຈີລົດໃຫຍ່ແລ້ວ ປ້າໂຕ ອີ່ຫຍັງກໍຄືຕ້ອງແບບວ່າເປັນພັນຂຶ້ນນະພີ່ນ້ອງ. ຂະໜາດຕີນນະ ລາຄາເທົ່າໃດຕີນນີ້? ຮະ? ຕີນນີ້ລາຄາເທົ່າໃດ? 7,000 ກວ່າບາດ 7,000 ກວ່າບາດ ມືສອງອີກເດ້ແມ່ນບໍ່? ມືໜຶ່ງເດ້ ມືໜຶ່ງບໍ? ກໍແມ່ນ ມັນກໍມີຫຼາຍເກດນຳອະເນາະ. ມືໜຶ່ງ ຂອງແທ້ເລີຍນະ ຂອງແທ້ເຫລອ? ເອີ ໂອ້ ລາຄາ 7,000 ພີ່ນ້ອງ ເບິ່ງຈາກຕີນນະ ແຄ່ຕີນລົດນະ ລາຄາ 7,000 ກວ່າບາດ ພີ່ນ້ອງເອີຍ. ຄິດໃສ່ແລ້ວກໍ ປ້າໂຕ ເປັນຕາຢ້ານ. ເຄີຍໃຊ້ແຕ່ມໍໄຊ ເຄີຍໃຊ້ແຕ່ລົດໄຖພີ່ນ້ອງ ພໍມາຮູ້ລາຄາລົດ ອັນ ອາໄຫຼ່ຂອງລົດໃຫຍ່ແລ້ວ ແທບຊັອກນະພີ່ນ້ອງ. ຖືວ່າທຳມະດາ ຖືວ່າທຳມະດາຫວາ? ເອີ ເບິ່ງ ໂອເຄພີ່ນ້ອງ ເຮົາມາເບິ່ງຕໍ່ ຂັ້ນຕອນຕໍ່ໄປເນາະພີ່ນ້ອງເນາະ. ພີ່ນ້ອງ ເອົາເຂົ້າບາດທີນີ້ ປານນັ້ນເຫລອ ອອກຊິງ່າຍ ເຂົ້າກໍບໍ່ໄດ້ງ່າຍ. ເອົາ ຄືເອົາກະແຈໃສ່? ເອົ້າ ເຮົາບໍ່ໄດ້ມີຕອກ ຕອກເດ້ ມັນຈັ່ງບໍ່ຖືກກັນນະຮະ. ເອີ ແຕ່ປົກກະຕິແລ້ວເຂົາຊິມີເຄື່ອງອັດເຂົ້າ ເດ້. ເອີ ອັນນີ້ແບບວ່າບີບອັດເຂົ້າ ອັນນີ້ເຮົາບໍ່ໄດ້ມ້າງໄປເລີຍ ເຮົາບໍ່ໄດ້ໄປສ້າງໄປອັດເລີຍ. ເຮົາກໍຈຳເປັນຕ້ອງຕອກເອົາໄປນີ້. ມັນຊິແໜ້ນບໍ່ລະ? ປະໂທ້ ເຈົ້າກໍເບິ່ງດີກວ່າ ປາຕີຈັກໂລເຈົ້າວ່າ. ປາດ ເບິ່ງພີ່ນ້ອງ ໃຫ້ມັນຈຳອັນໂຕນ້ອຍໆກ່ອນວະ ເຂົ້າຈົນຈຳ. ເບິ່ງພີ່ນ້ອງ ເປັນຫວັດເປັນໄອພີ່ນ້ອງເອີຍ ຍັງບໍ່ເຊົາ. ເຂົ້າທີລະໜ້ອຍ ທີລະໜ້ອຍເນາະ. ເອີ ຄໍແຂນຢາກຫຼຸດແລ້ວວະ. ໃສ່ຈໍລະບີໃໝ່ຮຽບຮ້ອຍບໍ່ຂ້າງໃນ? ໃສ່. ຍັງບໍ່ໄດ້ຮອດອັນນີ້ນະ. ອັນດູ ມີແຮງຍົກຢູ່. ເອົາຝຣັ່ງເສມາຕອກ ຝຣັ່ງເສ ເອົາຝຣັ່ງເສທີ່ມັນຫັກນະພີ່ນ້ອງ ໄປເຊື່ອມ ໄປເຊື່ອມມາເປັນໄມ້ຄ້ອນບາດທີນີ້. ອ່ະ ເອົາຈັກບາດ. ໂອ້ ເຂົ້າຢູ່ບໍ່? ຍົກບໍ່ຂຶ້ນເລີຍວະ. ເອົາຈັກບາດໜຶ່ງ. ໂອ້ ຄືຊິເຂົ້າຢູ່ແຫຼະ. ຊູຊີລະ. ເບິ່ງພີ່ນ້ອງ ກໍມັນໃຫຍ່ເນາະ ມັນໃຫຍ່ແຫຼະ ມັນກໍເລີຍແບບວ່າເຂົ້າຍາກ ເພາະວ່າພໍຍາມມາພີ້ມັນກໍຊິແຮ່ງຊິໃຫຍ່ເນາະ ພໍໃກ້ຈະອັນແລ້ວ ໃກ້ຈະຮອດຫັ້ນນະ. ແມ່ນ ຮະ ເອົາຢູ່ ເຈົ້າຊ່າງໃຫຍ່ຈັດການໃຫ້ພີ່ນ້ອງ ເອົາບາລັງເຊໄປເຊື່ອມເປັນຄ້ອນ ກໍເຂົ້າວະ. ໃຜຢາກໄດ້ກ້າມມາທາງນີ້ເດີພີ່ນ້ອງ ທັງກ້າມທັງຫຼັງຄົດ. ບ່າວດອນນີ້ຈົນເອັນຊິຂອດລະ. ມື້ນີ້ຄືຊິໄດ້ແຕ່ຕອກບາລັງເຊນີ້ມັ້ງບໍ່? ມື້ອື່ນສ້ອມ ເອີຍ ມື້ອື່ນເອົາຕີນເຂົ້າບໍ່? ມື້ອື່ນລຽງແໜບ ລຽງແໜບ ຕີນໃສ່ ມື້ອື່ນລຽງແໜບບາລັງເຊນີ້ ຮະ? ມື້ອື່ນລຽງແໜບບາລັງເຊນີ້ ນີ້ແໜບນີ້ ນີ້ເດ້ ນີ້ແໜບນີ້. ອໍ ໄອ້ແໜບອັນນີ້ລະ. ເອີ ນີ້ໆ ພີ່ນ້ອງ ພໍແລ້ວອັນຈາກອັນຕອກບາລັງເຊແລ້ວ ແລ້ວກໍເອົາອັນນີ້ໄປລຽງກັນ ເປັນຊັ້ນ ເປັນຊັ້ນຂຶ້ນນະ. ເອົາຫູມາໃສ່ກ່ອນ. ຫູແໜບໃສ່ແລ້ວກໍລຽງ. ອ່ະ ຈັກບາດສອງບາດດູ ເອົາກໍໄດ້ ໃຫ້ຜົວພັກຜ່ອນເດ້. ເຂົ້າຢູ່ບໍ່? ນີ້ລະພີ່ນ້ອງ ການມາຢູ່ບ້ານຢູ່ທີ່ປະເທດລາວກໍຈະເປັນປະມານນີ້ເນາະພີ່ນ້ອງ. ຊີວິດຂ້ອຍ ຊີວິດບ່າວດອນ ຊີວິດຄົນອື່ນກະແລ້ວແຕ່ວິຖີຊີວິດໃຜມັນເນາະ. ກັບມາໃຊ້ຊີວິດຢູ່ບ້ານກະດຳລົງຊີວິດບໍ່ໄດ້ຄືກັນ ດຳລົງຊີວິດນະຄືກັນ ແຕ່ພີ່ນ້ອງ ແຕ່ວ່າການງານນະບໍ່ຄືກັນ. ບາງຄົນກະງານເປັນແນວໜຶ່ງ ບາງຄົນກະງານເປັນແນວໜຶ່ງ ແຕ່ບ່າວດອນນະງານເປັນແນວນີ້. ມື້ໃດທີ່ບໍ່ໄດ້ໄປສົ່ງປູນກໍຄືມາແປງລົດແບບນີ້ລະພີ່ນ້ອງ. ເວລາທີ່ຢູ່ເຮືອນນະແທບຊິບໍ່ມີເລີຍ ວັນອາທິດກໍຍັງມາພີ່ນ້ອງເອີຍ. ໄດ້ຢູ່ເຮືອນກໍຄືສາວຕຸກເຄີຍເວົ້າແຫຼະ ເຄີຍໄດ້ຢູ່ເຮືອນແຄ່ຕອນກາງຄືນພີ່ນ້ອງ. ຊ່ວງເຊົ້າກໍ 6 ໂມງກໍອອກຈາກເຮືອນແລ້ວ. ຄົນຂະຫຍັນຢູ່ທີ່ໃດກໍລຳບາກ. ເອີ ຫຼືວ່າຈະລອງໄອ້ ອີຫຍັງວະ? ຂີ້ກຽດດູ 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 ເຮົາກໍໄມ່ມີກິນ. ລົມແຮງໆ ພີ່ນ້ອງ. ເຂົ້າວະ? ນີ້ແຫຼະພີ່ນ້ອງເອີຍ ຊີວິດໄມ່ສິ້ນ ເຮົາກໍຕ້ອງດີ້ນຕໍ່ໄປພີ່ນ້ອງ. ທີ່ປະເທດໄທເຮົາສູ້ແບບໜຶ່ງ ມາຢູ່ທີ່ປະເທດລາວເຮົາສູ້ອີກແບບໜຶ່ງພີ່ນ້ອງ. ຄືຊີວິດນີ້ຢູ່ທາງໃດກໍສູ້ຄືເກົ່າແຫຼະພີ່ນ້ອງ ຖ້າບໍ່ສູ້ເຮົາກໍບໍ່ມີກິນເນາະ ບ່າວດອນເນາະ. ແມ່ນ ແມ່ນ ຖ້າບໍ່ສູ້ເຮົາກໍບໍ່ມີກິນ. ຖ້າເຮົາຈະມາແບບວ່າບາງຄົນເຂົາເຈົ້າກໍຄິດແບບວ່າ ເອີ ໄປຫາເງິນຢູ່ທີ່ປະເທດໄທ ພໍກັບມາບ້ານແລ້ວ ແລ້ວກັນສະບາຍ ນັ່ງກິນນອນກິນ ມັນບໍ່ແມ່ນແບບນັ້ນພີ່ນ້ອງ. ແຕ່ກ່ອນສາວຕຸກກໍເຄີຍຄິດນະພີ່ນ້ອງ ວ່າຫາເງິນຢູ່ໄທນີ້ ແບບວ່າເຮົາຕັ້ງໃຈເກັບເງິນເກັບຄຳໃຫ້ມັນໄດ້ຫຼາຍທີ່ສຸດ ແລ້ວກໍກັບມາຢູ່ບ້ານຢູ່ເຮືອນເຮົາແບບສະດວກສະບາຍ. ສຸດທ້າຍມາມັນກໍບໍ່ໄດ້ສະບາຍດອກພີ່ນ້ອງ ເພາະວ່າຖ້າຫາກວ່າເຮົາກັບມາຢູ່ບ້ານ ເຮົາມານັ່ງແຕ່ໃຊ້ເງິນເກົ່າ ເງິນເກົ່າ ກະສົມຄ່າແຮງວັນລະ 300-400 ແຫຼະພີ່ນ້ອງ. ກັບມາຢູ່ບ້ານ ໃຊ້ແຄ່ບໍ່ກີ່ປີ ບໍ່ກີ່ເດືອນມັນກະເບິດແລ້ວພີ່ນ້ອງ. ເພາະວ່າການກັບມາຢູ່ບ້ານມັນບໍ່ແມ່ນເລື່ອງງ່າຍພີ່ນ້ອງ ການໃຊ້ຊີວິດ. ເຮົາເຄີຍໃຊ້ຊີວິດແຕ່ຢູ່ໄທ ເຮົາເຄີຍແບບວ່າມີການກຳນົດເງິນຫັ້ນນະພີ່ນ້ອງ ມີການກຳນົດເງິນວ່າ ອັນນີ້ເງິນແບ່ງ ອັນນີ້ເງິນກິນ ອັນນີ້ເງິນໃຊ້ ອັນນີ້ເງິນຄ່າຫ້ອງ ມັນກະຈົບຢູ່ແຄ່ນີ້ພີ່ນ້ອງ. ແຕ່ວ່າການກັບມາຢູ່ບ້ານນະ ມັນບໍ່ໄດ້ຈົບແຄ່ເງິນໃຊ້ເງິນກິນພີ່ນ້ອງ ມັນມີທຸກຢ່າງ ໄຫນຈະຄ່າບ້ານຄ່າເມືອງ ຄ່າບ້ານຄ່າເມືອງກະເກັບບໍ່ໄດ້ດຸປານໃດດອກພີ່ນ້ອງ. ມັນຈະມີແບບວ່າຫຼາຍໆເລື່ອງຫັ້ນນະພີ່ນ້ອງ ທຸກຢ່າງມັນມາລວມກັນເລີຍ ຄ່າຟືນ ຄ່າໄຟ ຄ່າຢູ່ ຄ່າກິນໃນແຕ່ລະມື້ ຄ່ານຸ່ງ ຄ່ານ້ຳ ມັນມີຫຼາຍຄ່ານະພີ່ນ້ອງ. ເຮົາກໍເລີຍແບບວ່າເຮົາຊິມານັ່ງໃຊ້ເງິນເກົ່າ ມັນຄືຊິເປັນໄປຍາກເນາະພີ່ນ້ອງ. ມັນກໍເລີຍເປັນແບບນີ້ແຫຼະພີ່ນ້ອງ ເຮົາກໍຕ້ອງແບບວ່າກັບມາຢູ່ບ້ານ ມາໃຊ້ຊີວິດ ເຮົາກໍຕ້ອງຫາໄປຄືເກົ່ານະພີ່ນ້ອງເອີຍ. ຄືຢູ່ໃສເຮົາກໍສູ້ຄືເກົ່າ ຢູ່ໄທເຮົາກໍສູ້ແບບໜຶ່ງ ຢູ່ລາວເຮົາກໍສູ້ແບບໜຶ່ງພີ່ນ້ອງ. ຢູ່ໃສກະບໍ່ມີຄວາມສະບາຍດອກພີ່ນ້ອງເອີຍ ຢູ່ໃສເຮົາກໍຍັງສູ້ຄືເກົ່າ ມີແຕ່ເມຍແຫຼະສະບາຍເນາະ ມີແຕ່ເມຍແຫຼະສະບາຍ ນັ່ງໆນອນໆຢູ່ຄູ່ມື້ນີ້ ມາສູ້ຄືເກົ່າ. ເອີ ບ່າວດອນກໍມາສູ້ຄືເກົ່າພີ່ນ້ອງ. ຄືວ່າແຫຼະ ສາວຕຸກຢູ່ເຮືອນ ສາວຕຸກກໍເຮັດໜ້າທີ່ໜຶ່ງ ລ້ຽງລູກ ລ້ຽງລູກ ດູແລເຮືອນພີ່ນ້ອງ. ບ່າວດອນກໍມີໜ້າທີ່ຫາເງິນ ຕ່າງຄົນກໍຕ່າງມີໜ້າທີ່ເປັນຂອງຕົວເອງຫັ້ນນະພີ່ນ້ອງ. ບ່າວດອນກໍການກັບມາຢູ່ບ້ານກໍຄືເປັນເສົາຫຼັກຄອບຄົວຢ່າງເຕັມທີ່ເລີຍ ຢ່າງເຕັມຕົວເລີຍ. ຕອນຢູ່ໄທນະ ເຮົາສອງຄົນເຮົາເປັນເສົາຫຼັກໃຫ້ກັນແລະກັນ ພໍມາຢູ່ບ້ານ ບ່າວດອນເປັນເສົາຫຼັກຢ່າງດຽວ ສາວຕຸກກໍເປັນແມ່ບ້ານແມ່ເຮືອນໄປພີ່ນ້ອງ. ຕ່າງຄົນຕ່າງທຳໜ້າທີ່ຂອງຕົວເອງເນາະພີ່ນ້ອງເນາະ. ກໍຄືວ່າແຫຼະພີ່ນ້ອງ ຊີວິດໄມ່ສິ້ນ ມັນຕ້ອງດີ້ນຕໍ່ໄປພີ່ນ້ອງເອີຍ. ດີ້ນຕໍ່ໄປ ມັນຈະເຂົ້າຫຼືໄມ່ເຂົ້າ? ມັນບໍ່ເໜືອຄວາມພະຍາຍາມຕໍ່ໄປ. ມາພີ່ນ້ອງ ມາຊ່ວຍກັນ ບໍ່ເຂົ້າເທື່ອ. ເຂົ້າແລ້ວ. ຮະ? ເຂົ້າແລ້ວ. ຍັງ ຍັງ ສ່ຳເກົ່າ ຍັງສ່ຳເກົ່າ ພີ່ນ້ອງ. ເຜົາເລີຍບໍ່ບັດນີ້? ອົກຊີເຜົາພີ່ນ້ອງ. ທັງເຜົາທັງຕອກຫວາ? ຮະ? ອັນນີ້ບໍ່? ເອົານີ້ເຂົ້າທີ່ນະ ເສັ້ນມືກ່ອນ. ເອົາເຫຼັກອັນນັ້ນພໍແລ້ວບໍ່ ຕອກເຂົ້າ? ຍັງ ເອົາຕົວນີ້ດູດເຂົ້າອີກ ເດ້. ເອົາອົກຊີເຜົາ ເຜົາເນາະພີ່ນ້ອງ ແລ້ວກໍຕ້ອງຕອກຕອນມັນຮ້ອນໆ ມັນເຖິງຈະເຂົ້າ. ນ້ອງ ຍັງຫຍັງບັດນີ້? ຮະ? ບໍ່ແລ້ວຊ້ຳບໍ່? ບໍ່ແລ້ວພີ່ນ້ອງເອີຍ ອັນນີ້ມັນເຂົ້າໄປແລ້ວມັນບໍ່ທ່ຽງ ອັນນີ້ຕອກສະຫຼັກເຂົ້າບໍ່ໄດ້. ບໍ່ທ່ຽງເລີຍ ອັນໃດແມ່ນມ້າງໃໝ່? ບໍ່ ຕ້ອງຕອກນັອດເຂົ້າໄປແລ້ວກໍກິກໆຂຶ້ນ ຊິກ ຊິກ ຊິກໃຫ້ປາກ ອັນນີ້ມັນທ່ຽງເດ້. ອໍ ແຕ່ເພື່ອຊິຕອກລິມຕົວນີ້ເຂົ້າ ນີ້ ນີ້ລິມຕົວນີ້ ນີ້ເດ້ ນີ້ເປັນລິມນີ້. ຕອນນີ້ມັນອຽງໄປນີ້ ເຫັນບໍ່? ເຮົາຕອກແລ້ວມັນບໍ່ເຂົ້າ ເຫັນບໍ່? ມັນຕອກ ອັນນີ້ມັນອຽງ ຕົວນີ້ອຽງນະ. ຕົວນີ້ມັນອຽງ. ອໍ ອັນນັ້ນອຽງ. ເອີ ມັນບໍ່ເຂົ້າລັອກ. ເວລາເຮົາຕອກເຂົ້າໄປແລ້ວ ຕົວນີ້ມັນຜືນເດ້ ເຫັນບໍ່? ນີ້ມັນກິນກັນ. ຕ້ອງຊິກໃຫ້ມັນທ່ຽງ ແລ້ວກໍຕອກເຂົ້າອັນນີ້. ແລ້ວກໍແລ້ວ. ສະຫຼຸບແລ້ວມື້ນີ້ບໍ່ແລ້ວ. ບໍ່ແລ້ວ. ອ້າຍ ບໍ່ແລ້ວຊ້ຳພີ່ນ້ອງເອີຍ. ຕອນນີ້ກໍເຈັບແຂນ ຍົກກໍບໍ່ຂຶ້ນ. ບັດນີ້ມື້ອື່ນມາເຮັດອີກບໍ່ນີ້? ແມ່ນ. ມື້ອື່ນມາເຮັດ ຫຼືເຈົ້າຊິໄປໃສ? ໄປ ຊິໄປເອົາອັນນັ້ນ ມື້ອື່ນຊິໄປເອົາຫີນໃຫ້ລຸງແມວກ່ອນ ໃຫ້ລຸງເພັດເຮັດຖ້າ. ສະຫຼຸບແລ້ວບໍ່ແລ້ວຊ້ຳພີ່ນ້ອງເອີຍ. ໂອເຄພີ່ນ້ອງ ມັນກໍຊິພາກັນເມືອແລ້ວເນາະພີ່ນ້ອງເນາະ. ໄປ ເມືອບັດທີນີ້. ໂອເຄພີ່ນ້ອງ ສຳລັບຄລິບນີ້ ສາວຕຸກເອງກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ. ບໍ່ແລ້ວຊ້ຳພີ່ນ້ອງເອີຍ. ຕໍ່ອີກມື້ອື່ນ ມື້ອື່ນກໍເພິ່ນກໍຊິໃຫ້ພີ່ອ້າຍເພິ່ນເຮັດໃຫ້ເນາະພີ່ນ້ອງ. ເພິ່ນກໍຈະໄປເອົາແຮ່ໃຫ້ທາງອ້າຍເພິ່ນອີກທີໜຶ່ງເນາະພີ່ນ້ອງເນາະ. ໄປ ກັບບັດທີນີ້.